ອົາບໍ່ນີ້? ຂອບໃຈກ່ອນ ຂອບໃຈກ່ອນ. ນົບດີໆ. ຂອບໃຈ. ປັນເອື້ອຍກິນໄດ້ເດີ ປັນບົວກິນໄດ້ເດີ. ໂອ້ໂທ້ ອັນນີ້ໄດ້ມາ ພຸ້ນ ພຸ້ນ ໃສ່ເລີຍ. ອໍ ຄືອີຫິວແຮງ ພໍ່ແມ່ພີ່ນ້ອງເນາະ. ແຊບບໍ່ພີ່? ແຊບບໍ່? ລຳ ອໍ ລຳ. ກິນເຂົ້າກັບຂະໜົມເອລຊີ. ນີ້ ນ້ອງບົວກໍບໍ່ນ້ອຍໜ້າ. ແຊບບໍ່ບົວ? ຊິດີໃຈບໍ່ໄດ້ກິນດົນເລີຍ. ບົວ ຄິດຮອດອ້າຍບໍ່? ຄິດຮອດ. ບີດູ ຄິດຮອດບໍ່? ຄິດຮອດ. ຄິດຮອດຍ້ອນຢາກກິນຂະໜົມແມ່ນບໍ່? ຕາເວັນຄ່ອຍຄ່ຳຍາມແລງ ພໍ່ແມ່ພີ່ນ້ອງເນາະ. ນີ້ ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກໍຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະຕອນນີ້ຄູດອຍກະຍັງຢູ່ທີ່ເມືອງຜາອຸດົມ ແຂວງບໍ່ແກ້ວ ພໍ່ແມ່ພີ່ນ້ອງ. ກະໃນຄລິບນີ້ເນາະ ກະຄືເປັນຍາມແລງຂອງມື້ວັນຈັນ ພໍ່ແມ່ພີ່ນ້ອງເອີຍເນາະ. ກະຄືຄູດອຍຈະພາພໍ່ແມ່ພີ່ນ້ອງ ກະຄືໄປຢ້ຽມຢາມນ້ອງບົວ ນ້ອງບີ ພໍ່ແມ່ພີ່ນ້ອງເນາະ. ກະເປັນສອງພີ່ນ້ອງທີ່ວ່າຄູດອຍເຈີຢູ່ທີ່ບົນກອງຂະຫຍະ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະໄດ້ມີຜູ້ໃຫຍ່ໃຈບຸນເນາະ ທີ່ວ່າມາຊ່ວຍເຫຼືອເນາະ ສ້າງຫໍສ້າງເຮືອນໃຫ້ເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ແຕ່ວ່າດົນເຕີບທີ່ວ່າຄູດອຍບໍ່ໄດ້ໄປຫານ້ອງໆເພິ່ນ ພໍ່ແມ່ພີ່ນ້ອງເນາະ. ແຕ່ວ່າມື້ນີ້ຄູດອຍໄດ້ມາເມືອງຜາອຸດົມ ແລ້ວກະຈະຖືໂອກາດໂຕນີ້ ກະຄືໄປຢ້ຽມຢາມຫານ້ອງໆເພິ່ນວ່າ ນ້ອງໆເພິ່ນຈະຢູ່ຈັ່ງໃດ ກິນຈັ່ງໃດຊ່ວງນີ້ເນາະ. ດຽວເປັນຈັ່ງໃດລະກະເຮົາຄ່ອຍໄປພົບໄປພໍ້ກັນຢູ່ທີ່ເຮືອນຂອງນ້ອງບົວ ນ້ອງບີພຸ້ນເລີຍເນາະ. ຕອນນີ້ຄູດອຍກະມາຮອດຢູ່ທີ່ເຮືອນຂອງນ້ອງບົວ ນ້ອງບີເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ. ປາໂທ້ ດົນເຕີບ ພໍ່ແມ່ພີ່ນ້ອງເນາະ ທີ່ວ່າຄູດອຍບໍ່ໄດ້ມາ. ປໍ ນີ້ແມ່ນຢາງໃຜ? ນີ້ຢາງໃຜ? ໂອ້ ຢາງອ້າຍນ້ອງຕີ້. ໂອ້ ໃສ່ເບົາເປັນທີ່ຮຽບຮ້ອຍເນາະ. ປາໂທ້ ຟືນ ຟືນນ້ອງຫວານີ້? ແມ່ນ. ເອົາຢູ່ໃສມາ? ເອົາຢູ່ໄຮ່ມາ? ໂອ້ ໂທ້ ຟືນ. ນີ້ນ້ອງແກ້ວ ພໍ່ແມ່ພີ່ນ້ອງເນາະ. ໄປຫຍັງມາ? ໄປຊື້ເຂົ້າກັບມາ. ອໍ ສະບາຍດີ. ສະບາຍດີ. ໂດຍ. ອັນນີ້ຟືນນ້ອງຫວານີ້? ແມ່ນ. ໂອ້ ໂທ້ ໝົດປີກໍບໍ່ໝົດຕິນີ້. ໂອ້ ດັງໝົດປີກະຊິບໍ່ໝົດ ພໍ່ແມ່ພີ່ນ້ອງເນາະ. ນ້ອງເຮັດຈັ່ງໃດເອົາມາ? ຫາອ້າຍເພິ່ນມາຕາກໃຫ້? ບໍ່ ອັນນີ້ເຮົາໄປຕັດແລ້ວກໍແບກມາ ມັດແລ້ວກໍແບກມາເລີຍ. ຫື ໂອ້ ນ້ອງແບກຄົນດຽວນະນີ້? ຄົນດຽວ. ໂອ້ ໂທ້ ພໍ່ແມ່ພີ່ນ້ອງເນາະ. ແບກມີພວກອະ ພວກແບກ. ແຕ່ອັນນັ້ນມັນອ້າຍເຮົາຕາກມາໃຫ້. ມີແຕ່ໂຕໃຫຍ່ໂຕນີ້ຕິ? ແມ່ນ. ອ້າຍນ້ອງຕາກມາໃຫ້ເນາະ ໂຕນີ້ເນາະ. ໂອ້ ພໍ່ແມ່ພີ່ນ້ອງເນາະ ນີ້ບໍ່ທຳມະດາ ພໍ່ແມ່ພີ່ນ້ອງເອີຍ. ນ້ອງແກ້ວແບກຟືນມາ ໂອ້ ເປັນກອງໃຫຍ່. ໄວໆ ນຸ່ງໂສ້ງນຸ່ງເສື້ອໄວ້ ໃຫ້ກິນຂະໜົມໄວ້. ນ້ອງບົວ ນ້ອງບີອາບນ້ຳ ພໍ່ແມ່ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ນຸ່ງເຄື່ອງເທື່ອ. ປາໂທ້ ບໍ່ທຳມະດາ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ບໍ່ຮູ້ວ່ານ້ອງແກ້ວແບກມາໄດ້ຈັ່ງໃດ ພໍ່ແມ່ພີ່ນ້ອງເນາະ. ໃສ່ບ່າຫັ້ນນີ້ ເປັນໜາມເປັນເອີຍ. ໂອ້ ຍອມຮັບວ່າມັນອີ່ຫຼີ ພໍ່ແມ່ພີ່ນ້ອງ ສະເພາະນ້ອງແກ້ວເນາະ. ນີ້ ທາງໜ້າກໍເຕັມຕື່ມ. ເຮັດຫຍັງນີ້? ຫົດສວນ ຫົດຢາງ. ມາຕັກຢູ່ລຸ່ມ ມາຕັກຢູ່ລຸ່ມພີ້ນ້ຳ. ໂອ້ ໃສ່ລວມເລີຍເນາະບັດນີ້. ໂອ້ ກ້ຽງແຊະເລີຍບັດນີ້. ລາວວ່າອີ່ໂທຖາມອ້າຍວ່າ ອັນໂຮງຢາມັນເຂົາເຈາະຮູມັນ ເຮົາລັອກຕອນນີ້ມັນບໍ່ໄດ້. ໂອ້ ມັນຂະຫຍັບ ເພາະວ່າຕອນນັ້ນປ່ອງຢ້ຽມມັນອັນນັ້ນ ຕອນນັ້ນປ່ອງຢ້ຽມມັນຍັງບໍ່ແຫ້ງເທື່ອນະ. ກໍຍັງວ່າ ແລ້ວບັດນີ້ມັນຕາກແດດແລ້ວມັນແຫ້ງ ແລ້ວບັດນີ້ມັນຂະຫຍັບ. ຫ້ອງນອນກໍລັອກບໍ່ໄດ້ ຫ້ອງຄົວຢູ່ພຸ້ນຢູ່ນີ້ລັອກບໍ່ໄດ້ ຫ້ອງນ້ຳກໍຄືກັນ. ມັນຂະຫຍັບນັ້ນແຫຼະ ມັນຂະຫຍັບ ເພາະວ່າຕອນນັ້ນໄມ້ຕົວນີ້ມັນຍັງບໍ່ແຫ້ງເນາະ ພໍ່ແມ່ພີ່ນ້ອງ ກໍຄືໄມ້ຕົວນີ້ມັນຍັງບໍ່ແຫ້ງ ປະຕູຕົວນີ້ ແລ້ວກໍເຮົາເອົາມາໃສ່ ມາໃສ່ ແລ້ວກໍນາຍຊ່າງເພິ່ນກໍເຈາະຮູຕາມທີ່ວ່າມັນຖືກຕົວນັ້ນ ແລ້ວກໍມາບັດນີ້ກໍຄືໄມ້ຕົວນີ້ມັນແຫ້ງ ແລ້ວກໍມັນຂະຫຍັບ ພໍ່ແມ່ພີ່ນ້ອງເນາະ ເລີຍເຮັດໃຫ້ລັອກບໍ່ໄດ້ບັດນີ້. ປານາວ ນ້ອງບົວ ມາ ສະບາຍດີລູກ. ສະບາຍດີ. ສະບາຍດີບໍ່? ໄປໂຮງຮຽນບໍ່ມື້ນີ້? ໄປ. ໄປ. ເສັງໄດ້ທີ່ຫຍັງ? ທີສອງ. ໄດ້ທີສອງ. ໂອ້ ຢ້ຽມ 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 ຢ້ຽມ. ໄປຮຽນຊ່ອຍໃຫ້ມັນໄດ້ທີໜຶ່ງເດີ. ໄດ້ບໍ່? ໂດຍ ໄດ້ບໍ່? ບີດູ ບີ ໂທ້ ຍັງປະໂປຢູ່. ນຸ່ງເຄື່ອງ ນຸ່ງເຄື່ອງໄວ້ ບໍ່ນຸ່ງເຄື່ອງນີ້ບໍ່ໄດ້ກິນຂະໜົມເດ້. ຕ້ອງເອົາກ້ອງຂຶ້ນທາງເທິງກ່ອນ ພໍ່ແມ່ພີ່ນ້ອງເນາະ. ໄປ ໄປ ນຸ່ງເຄື່ອງເດີ. ຢາກກິນຂະໜົມ ນຸ່ງເຄື່ອງເດີ. ນ້ອງບີຂີ້ດື້ ພໍ່ແມ່ພີ່ນ້ອງເອີຍ. ໂອ້ ໂຖ ຟືນ ໜ້າເຮືອນ ຫຼັງເຮືອນ ຂ້າງເຮືອນເຕັມ. ຄວາມມັນບໍ່ທຳມະດາ ພໍ່ແມ່ພີ່ນ້ອງເອີຍເນາະ. ກະຖ້າຫາກວ່າຜູ້ໃຫຍ່ໃຈບຸນທີ່ວ່າໄດ້ຊ່ວຍເຫຼືອນ້ອງແກ້ວ ນ້ອງບົວ ນ້ອງບີ ກະເຫັນຄລິບນີ້ ຄູດອຍເຊື່ອວ່າເພິ່ນກະໜ້າຈະບໍ່ເສຍໃຈທີ່ວ່າເພິ່ນໄດ້ຊ່ວຍເຫຼືອນ້ອງແກ້ວ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່ານ້ອງແກ້ວເປັນຄົນທີ່ວ່າດຸໝັ່ນຂະຫຍັນ ພໍ່ແມ່ພີ່ນ້ອງເນາະ. ກະເບິ່ງຕາມແຕ່ນີ້ແຫຼະ ຟືນນີ້ແຫຼະ ທີ່ວ່າເພິ່ນໄປເອົາ ກະແບກມາຄົນດຽວເນາະ. ຂະໜາດເປັນຜູ້ຍິງຕົວເລັກໆ ພໍ່ແມ່ພີ່ນ້ອງເອີຍເນາະ ນ້ອງເພິ່ນກະບຸກບືນ ຄືຕ້ອງເຮັດມັນຫຍັງດ້ວຍຕົນເອງ. ປາໂທ້ ຄົນນ້ອຍຂີ້ດື້ນີ້ ເບິ່ງ ສະບາຍດີ ເບິ່ງ ເຮັດຈັ່ງໃດ ສະບາຍດີ. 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 ໜາວບໍ່? ໜາວບໍ່? ໜາວ. ມື້ນີ້ກໍໄປໂຮງຮຽນ ເສັງໄດ້ທີ່ຫຍັງ? ກໍໄກ່ຂຽນເປັນແລ້ວ ກໍໄກ່ ເປັນແລ້ວ ກໍໄກ່ ຍັງ. ນີ້ ໃຫຍ່ບໍ່ໃຫຍ່ ຍັງໃສ່ເກີບລົງປີນນີ້ ໃສ່ເກີບກໍບໍ່ຖືກນີ້. ປີນໄດ້. ບໍ່ດື້ຕິໄປໂຮງຮຽນ ບີ ບໍ່ດື້ຕິໄປໂຮງຮຽນ? ຮະ? ບໍ່ດື້ ດື້ ບໍ່ດື້ ດື້ບໍ່? ນ້ອງດື້ບໍ່? ບົວ ນ້ອງດື້ບໍ່? ດີບໍ່? ບໍ່ດື້. ປ່ຽນຖືກ ປ່ຽນ. ໂອ້ຍ ປານນັ້ນຮູ້ມັກຜູ້ສາວແລ້ວ ໃສ່ເກີບກໍຍັງບໍ່ຖືກ. ຮູ້ອາຍຜູ້ສາວແລ້ວ ອາຍ. ໄປຫຍັງເນາະ ໄປຫຍັງທຸກມື້? ນ້ອງກໍໄດ້ຢູ່ ບໍ່ໄດ້ໄປຫຍັງ ຢູ່ແຕ່ງກິນແຕ່ງຫຍັງ ຖ້າລູກ ລູກໄປໂຮງຮຽນມາກິນເຂົ້າ. ມາໄວລຸຍມາ. ຫື ຢາກໄດ້ຫຍັງ? ຢາກໄດ້ຫຍັງ? ຢາກເຂົ້າ. ຢາກເຂົ້າ. ຢາກກິນຫຍັງ? ນາ ຢາກກິນຫຍັງ? ໂທ້ ນີ້ຊິໃຫຍ່ເປັນສາວແລ້ວດູ ບົວກໍ ອີກ 2-3 ປີກໍເຮັດວຽກຊ່ວຍແມ່ໄດ້ແລ້ວເນາະ. ດຽວນີ້ໜຶ້ງເຂົ້າເປັນແລ້ວ ດຽວນີ້ ເປັນ ໜຶ້ງເຂົ້າເປັນແລ້ວ. ແຕ່ງກິນດູ ແຕ່ງກິນກໍເປັນ. ແຕ່ງກິນຍັງບໍ່ເປັນ ມີແຕ່ໜຶ້ງເຂົ້າເປັນ. ຢາກກິນຫຍັງ? ບີຢາກກິນຫຍັງ? ຮະ? ເບິ່ງ ຍິ້ມເບິ່ງ ຍິ້ມເບິ່ງ ຍິ້ມງາມໆເບິ່ງ ຈະເອົາຂະໜົມໃຫ້ກິນ ຍິ້ມງາມໆເບິ່ງ. ໃຄຣເງີຍກ້ອງ ໂອ້ ຕິໃຄຣປິ່ນຕຸກລຸກຕຣົງປຸກ. ກະຊ່ວງນີ້ບໍ່ເປັນຫຍັງຕິ? ຊ່ວງນີ້ກະຢູ່ດີມີແຮງຢູ່ຕິ? ບົວກໍໄດ້ໄປໃສ່ສະໂລມເດ້. ບີກໍຄືກັນ ບີສາມເທື່ອ ບົວເທື່ອໜຶ່ງ. ເປັນຫຍັງ? ລາວເປັນໄຂ້ຮາກ ແລ້ວກໍຮາກແບບວ່າຮາກອອກທັງຂີ້ທັງຫຍັງນີ້ແຫຼະ ບົວ. ໜັກເຕີບ. ໄປໃສ່ຢູ່ໂຮງໝໍເມືອງນີ້? ບໍ່ ຢູ່ໂຮງໝໍນອກ ບໍ່ໄດ້ເຂົ້າເມືອງ. ບໍ່ໄດ້ເຂົ້າ. ບີດູ? ບີກໍຊື້ຢາໃຫ້ກິນຢູ່ນອກ ເພາະວ່າໄປກໍຢ້ານເສຍເງິນຫຼາຍ ຊື້ຢາແລ້ວກໍໃຫ້ມາກິນຢູ່ເຮືອນ. ບົວຕອນນັ້ນຈ່ອຍ ມັນເຫຼືອງ ເຂົາກໍໃຫ້ລາວໄປ ເຂົາກໍໃສ່ສະໂລມໃສ່ຫຍັງໃຫ້ລາວ. ດຽວນີ້ກໍດີແລ້ວ. ດຽວນີ້ໄປໂຮງຮຽນທຸກມື້ເນາະ ດຽວນີ້ເນາະ. ບໍ່ຂາດຕິໂຮງຮຽນ? ບີດູ ບໍ່ຂາດຕິໄປໂຮງຮຽນນະ? ນີ້ມັກໄປຫຼິ້ນ ບໍ່ໄປໂຮງຮຽນ. ສອງຄົນພີ່ນ້ອງເນາະ. ດຽວຈະເອົາຂະໜົມໃຫ້ເດັກນ້ອຍກ່ອນ ພໍ່ແມ່ພີ່ນ້ອງເນາະ. ເດັກນ້ອຍມາເຝົ້າຫຼາຍ ຢາກກິນຂະໜົມ. ເພິ່ນບອກວ່າຄູດອຍບໍ່ມາໄດ້ເປັນເດືອນແລ້ວ ມາຄັ້ງນີ້ລະໃຫ້ເອົາມາເປັນເປົາຂະໜົມ. ບໍ່ມີເງິນຊື້ ບໍ່ມີເງິນຊື້. ເອົາບໍ່ນີ້? ຂອບໃຈກ່ອນ ຂອບໃຈກ່ອນ. ນົບດີໆ. ຂອບໃຈ. ເອີ ປັນເອື້ອຍກິນໄດ້ເດີ ປັນບົວກິນໄດ້ເດີ. ນີ້ ບັດນີ້ໄດ້ຂະໜົມແລ້ວ ຍິ້ມເປີະຍິ້ມເປື່ອຍແລ້ວບັດນີ້ນະ. ອ້າວ ໄດ້ຂະໜົມແລ້ວກໍຖາມເຂົ້າແລ້ວບັດນີ້. ເອົາເຂົ້າມາກິນເລີຍ ບີ ເອົາເຂົ້າມາກິນນຳເລີຍ. ເອົາເຂົ້າມາກິນນຳເລີຍ. ໄປຍາມໃດກໍຖາມວ່າເອົາແຕ່ເງິນຊື້ຂະໜົມ. ເອົາ ຖາມໃດກໍ ໄປໂຮງຮຽນຍາມໃດກໍຖາມແຕ່ເງິນ. ຂອບໃຈເດ້ ຂອບໃຈເດ້ ຈະໄດ້ຂອບໃຈ. ເອີ ເອົາ ໂດຍ ເອົາ ເອີ ແບບນີ້ແຫຼະ. ເອົາ ເອົາ ອາຍເດ້ພໍ່ແມ່ພີ່ນ້ອງເນາະ. ເອົາ ໂອ້ ເປັນໄຂ້. ເອົາ ໃຫ້ສອງອັນ. ເອົາ ຂອບໃຈ. ເອົາ ທາງຫຼັງພໍດີ. ໂອ້ ພໍດີໝົດເລີຍ. ເອົາ ເພື່ອນ້ອງເດ້ ໝົດເລີຍພໍ່ແມ່ພີ່ນ້ອງເນາະ. ຢາກກິນເຂົ້າ ເອົາເຂົ້າໃຫ້ລູກໄໝ ບົວ? ເອີ ນັ່ງຢູ່ນີ້ ນັ່ງຢູ່ນີ້ ນັ່ງຢູ່ນີ້ເລີຍ ກິນຢູ່ນີ້ເລີຍ. ເອົາ ບັດນີ້ໄດ້ຂະໜົມແລ້ວ ຊິກິນກັບເຂົ້າແລ້ວບັດນີ້ນະ. ຖາມກິນເຂົ້າແຕ່ເຊົ້າ ໜຶ້ງເຂົ້າແລ້ວ ຍັງເປັນເຂົ້າເຢັນຢູ່. ເຂົ້າເຢັນບໍ່ໄດ້ໜຶ້ງ. ເອົ້າ ເຂົ້າຄືວ່າເປັນສີອັນແດງໆ ຄືວ່າບໍ່ຂາວ. ອຸ່ນສອງສາມເທື່ອແລ້ວມັນເປັນ. ໂອ້ ນ້ອງກໍໜຶ້ງເທື່ອໜ້ອຍ. ໂອ້ ກໍໜຶ້ງໜ້ອຍ ມັນຈັກເປັນຫຍັງ ບໍ່ມີແນວກິນນະ. ຢາກເຂົ້າ ຖ້າມີແນວກິນກັບເຂົ້ານີ້ກໍກິນຢູ່. ໂອ້ໂທ້ ອັນນີ້ອັນເດັມອະ ພຸ້ນ ພຸ້ນ ໃສ່ເລີຍ. ໂອ້ ຄືອີຫິວແຮງ ພໍ່ແມ່ພີ່ນ້ອງເນາະ. ແຊບບໍ່ພີ່? ແຊບບໍ່? ລຳ ອໍ ລຳ ກິນເຂົ້າກັບຂະໜົມເອລຊີ. ນີ້ ນ້ອງບົວກໍບໍ່ນ້ອຍໜ້າ. ແຊບບໍ່ບົວ? ຊິດີໃຈບໍ່ໄດ້ກິນດົນເລີຍ. ໄປໂຮງຮຽນກໍໄດ້ກິນບໍ່ບົວ? ມາ ໄປໂຮງຮຽນກໍໄດ້ກິນບໍ່ຂະໜົມ? ຮະ? ບາງອັນກໍໄດ້ ບາງອັນກໍໄດ້. ບາງມື້ຕິ ບໍ່ແມ່ນບາງອັນ. ບາງມື້ກໍໄດ້ ບາງມື້ກໍບໍ່ໄດ້. ເອົາ ເປັນຫຍັງ? ໂອ້ ຄົບໝາກຫີນ ໝາກຫີນຢູ່ເຂົ້າ. ເອົາ ຊັ້ນບໍ່ໄດ້ຊີຢູ່ໂຮງສີໃຫຍ່ຫວາ? ໂຮງສີໃຫຍ່. ຊັ້ນຄືວ່າຍັງມີໝາກຫີນ. ຄືເປັນຍ້ອນນ້ຳແຫຼະ. ຕອນອັນນ້ອງອັນໜຶ້ງເຂົ້າຫັ້ນກໍເອົານ້ຳຢູ່ເທິງເນາະ ມາຕັກປະ ແລ້ວກໍໃຫ້ອັນຝຸ່ນມັນລົງລຸ່ມກ່ອນ. ແມ່ນ. ເອົາ ກິນໃຫ້ອີ່ມເດີ. ຖ້າບໍ່ພໍກໍຈີກຕົວນີ້ກິນຕື່ມ ກິນກັບເຂົ້າມັນອີ່ມເດີ. ຖາມກິນເຂົ້າແຕ່ເຊົ້າ ພໍ່ແມ່ພີ່ນ້ອງເນາະ. ຕອນສວຍນີ້ເລີກມາກໍກິນອັນແຈ່ວ ຕອນເຊົ້າຄືກັນ ຕອນສວຍຄືກັນ ມາດຽວນີ້ກໍຫິວ. ດົນເຕີບທີ່ວ່າຄູດອຍບໍ່ໄດ້ມາ ພໍ່ແມ່ພີ່ນ້ອງ ເກືອບຮອດປະມານ 2 ເດືອນ 2 ເດືອນ 3 ເດືອນ. ບົວ ຄິດຮອດອ້າຍບໍ່? ຄິດຮອດ. ບີດູ ຄິດຮອດບໍ່? ຄິດຮອດຢາກຂະໜົມ. ຄິດຮອດຍ້ອນຫຍັງ? ຄິດຮອດຍ້ອນຫຍັງ? ຄິດຮອດຍ້ອນຢາກກິນຂະໜົມແມ່ນບໍ່? ເອີ ໂທ້ ນ້ອງບົວນີ້ກໍຊ່າງຕອບ ຄິດຮອດຄູດອຍ ເພາະວ່າຢາກກິນຂະໜົມ. ໂທ້ ພໍ່ແມ່ພີ່ນ້ອງເອີຍ ນອນຫຼັບກະຝັນດີຢູ່ຕິ? ຢູ່ເຮືອນນີ້ ເຮືອນໃໝ່ນີ້ ບາງເທື່ອກໍຝັນຮ້າຍ. ບໍ່ຝັນເລກເດ້? ບໍ່. ແທ້ຕອນນ້ອງນອນທຳອິດນີ້ ຄືນທຳອິດທີ່ວ່າຈະມານອນທຳອິດຫັ້ນນະ ຕ້ອງນັ່ງແລ້ວກໍນົບ ແລ້ວກໍອະທິຖານວ່າໃຫ້ຖືກເລກ. ທີ່ເຮົາກໍບໍ່ຖືເດ້ ເຮົານອນແລ້ວເຮົານົບແລ້ວຝັນມັນບໍ່ດີ. ໂທ້ ລ້ຽງກັນກິນສັບລາບມື້ນີ້. ໂອ້ ອັນນີ້ໝົດແລ້ວ. ໝົດແລ້ວ. ປາ ກິນໄວແທ້. ເຕັມແຕ່ລູກອ້າຍລູກນ້ອງມັນນະ ອັນຢູ່ນີ້ເຕັມແຕ່ລູກອ້າຍລູກນ້ອງມັນນະ. ນີ້ເນາະ ພໍ່ແມ່ພີ່ນ້ອງເນາະ ເຕັມແຕ່ລູກອ້າຍລູກນ້ອງໝົດ. ກະເພິ່ນກະມາລືມມາແກນຢູ່ນີ້ເນາະ ຍ້ອນວ່າມັນມີນ້ຳບໍ່ນີ້ແມ່ນນະ ຍ້ອນວ່າມັນມີນ້ຳບໍ່ຢູ່ນີ້ ພໍ່ແມ່ພີ່ນ້ອງເນາະ ແລ້ວກະເພິ່ນກະມາລືມມາແກນຢູ່ນີ້ ແລ້ວກະມາຫຼິ້ນນ້ຳບໍ່ຢູ່ນີ້. ໂອ້ ໂທ້ ເມື່ອກີ້ຈັບເຂົ້າຄວາມໃຫຍ່ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ດຽວນີ້ ໂອ້ ຕັ້ງແມ່ນ ສົມວ່າຢາກກິນເຂົ້າແທ້ໆແຫຼະ ບີນີ້ ປະໂທ້ ຄຳເຂົ້ານີ້ເຕັມປາກເລີຍ ປະໂທ້. ແອວເຊຖົງດຽວ ໝົດເຄິ່ງໜຶ່ງ ພໍ່ແມ່ພີ່ນ້ອງເນາະນີ້ ແອວເຊໝົດເຄິ່ງໜຶ່ງ ເຂົ້າໝົດປັ້ນໜຶ່ງ. ໂອ້ ໂທ້. ກິນເຜື່ອຕອນນັ້ນບໍ່ໄດ້ກິນ ເປັນໄຂ້. ຈ່ອຍເນາະ ບີນີ້ຈ່ອຍເນາະ ຫາດີໄຂ້ຕິ. ແຕ່ວ່າບົວນີ້ດີດົນແລ້ວແມ່ນບໍ່? ເມື່ອວານນີ້ ສອງສາມມື້. ໂອ້ ຫາເຊົ້າເມື່ອວານນີ້ໄດ້. ໂອ້ ສົມພໍເບິ່ງຈ່ອຍເບິ່ງຕາຫຼຸບໝົດ. ບໍ່ ຕອນນັ້ນຄືກັນ ພວກຕານີ້ມັນດຳໝົດ ມັນຈ່ອຍ ຈ່ອຍແລ້ວກໍເຫຼືອງ. ບໍ່ຕ້ອງໄປຕາກແດດໂອ້ ບັດນີ້ເດີ ບໍ່ຕ້ອງພານ້ອງໄປຕາກແດດ ບີຄືກັນເດີ. ເວົ້າຫຍັງບໍ່ທັນເລີຍ ພໍ່ແມ່ພີ່ນ້ອງເນາະ ຫິວເຂົ້າ ຢາກເຂົ້າແຮງ ຫາຟື້ນຈາກການເປັນໄຂ້ ບໍ່ໄດ້ກິນເຂົ້າເຕັມ ດີໄຂ້ກະຮູ້ສຶກວ່າຫິວ ຢາກເຂົ້າບັດນີ້. ກະຈະນີ້ນີ້ແຫຼະ ອ້າຍກໍບໍ່ໄດ້ມາດົນ ຫາກວ່າອ້າຍມາເມືອງພາຍາມໃດກໍຈະໄດ້ມາຢາມມາແວ່ຫານ້ອງບົວນ້ອງບີ ເພາະວ່າອ້າຍກໍຊ່ວງນີ້ກໍບໍ່ໄດ້ອັນນັ້ນ ບໍ່ໄດ້ມາເມືອງພາ ກໍຫາມາມື້ວານນີ້ໄດ້ ມື້ຊືນນີ້ໄດ້ ໄດ້ສອງມື້. ມື້ນີ້ກໍເປັນໄຂ້ ກໍນອນໝົດມື້ ເພາະວ່າທາງມັນເຈີະໂພດ. ມີແຕ່ຂີ້ຝຸ່ນ. ໝົດແລ້ວ ເຂົ້າໝົດແລ້ວ. ປາໂທ້ ບົວກໍໝົດແລ້ວເຂົ້າ. ອີ່ມແລ້ວ ອີ່ມບໍ່? ບີອີ່ມບໍ່? ບີແຫຼະ ລຳເອີ ປາໂທ້ ເອາະເລີຍ. ເປີດມາບໍ່ມີ ຫຍັງໄອ ຍັງແຕ່ລາວໄອ ໄອຍາມເຊົ້າກາງຄືນນີ້ບໍ່ໄດ້ນອນ ໄອ. ນີ້ ອັນນີ້ມັນຢາກຫວານໜ້ອຍໜຶ່ງ ກໍບໍ່ຕ້ອງກິນຫຼາຍເນີ ຢ້ານໄອເນີ. ກິນຖົງໜຶ່ງສອງຖົງ ກິນກັບເຂົ້າແລ້ວກໍພໍ. ບໍ່ ປຸງກີ ບໍ່ມາ ບໍ່ມາປຸງກີໂຮງຮຽນ. ປະກິນກັບເຂົ້າໄປໂຮງຮຽນເນີ. ຂະໜົມເມື່ອກີ້ ເອົາຊິ ຂະໜົມໂຕນີ້ມັນກິນກັບເຂົ້າໄດ້ ມັນຄ້າຍຄືຂະໜົມໄຂ່ ແລ້ວກໍມັນຢາກຫວານໜ້ອຍໜຶ່ງ ກໍບໍ່ຫວານຫຼາຍ. ໂທ້ ນ້ອງບີນີ້ ຖ້າມີອັນກິນໃຫ້ກິນນີ້ ຄືກິນໄດ້ຕະຫຼອດເນາະ. ເບິ່ງຊົງນີ້ເປັນຄົນແບບວ່າມີຄວາມສຸກທຸກຄັ້ງທີ່ໄດ້ກິນຫັ້ນນະ. ຖ້າເຈີຂອງກິນແລ້ວແມ່ນບໍ່ສົນກັບໃຜເລີຍນີ້ ກິນຢ່າງດຽວເລີຍ. ແຊບ ແຊບ. ໂອ້ ດູ ຈົນວ່າອົມໂປມືເລີຍ. ເລັບມື ມືກີດຳ ດຽວນີ້ຂາວແລ້ວ. ເພິ່ນ ໂອ້ ໝົດຄວາມໄວ. ໂອເຄ ຊັ້ນ ອ້າຍຈະໄດ້ກັບກ່ອນເດີ ກໍມີແຕ່ມາຢາມມາແວ່ມາຖາມຫານ້ອງກັບລູກນີ້ແຫຼະ ວ່າຢູ່ຈັ່ງໃດກິນຈັ່ງໃດ. ຖ້າຢູ່ດີມີແຮງກະດີໃຈນີ້ແຫຼະ ເພາະວ່າອ້າຍກໍບໍ່ໄດ້ໄປ ບໍ່ໄດ້ມາຫາດົນຫັ້ນນະ. ຄືໃຈບຸນເພິ່ນກໍຢາກເຫັນນ້ອງບົວນ້ອງບີວ່າຢູ່ຈັ່ງໃດກິນຈັ່ງໃດ ສະບາຍດີບໍ່ຫັ້ນນະ. ແຕ່ວ່າອ້າຍກໍບໍ່ໄດ້ມາທາງນີ້ ມື້ນີ້ມາກໍຖືໂອກາດມາຢ້ຽມຢາມຫາຈຸນ້ອງ. ເອົາ ຊັ້ນອ້າຍຈະໄດ້ຂໍຕົວກັບກ່ອນ. ເອົາ ສະບາຍດີ. ສະບາຍດີ. ໂດຍ ບີ ມາສະບາຍດີກ່ອນໄວ. ມາພີ້ໂອ ມາພີ້ ມາພີ້ ມາພີ້. ນີ້ ຍິ້ມມາແລ້ວ. ມາ ສະບາຍດີ. ສະບາຍດີ. ໂດຍ ບັດນີ້ຮູ້ຄວາມເດ້ບັດນີ້ນະ. ອີ່ມແລ້ວ ອີ່ມແລ້ວ ຮູ້ຄວາມແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ກະນ້ອງໆເພິ່ນກະສະບາຍດີ ພໍ່ແມ່ພີ່ນ້ອງເອີຍເນາະ. ກະມີແຕ່ຊ່ວງແລ້ວກ່ອນໜ້ານີ້ ກະຄືນ້ອງບົວ ນ້ອງບີບໍ່ສະບາຍ ກະນ້ອງບົວກະໄດ້ໄປໃສ່ນ້ຳເກືອເນາະ ກະເທື່ອໜຶ່ງ ແລ້ວກະນ້ອງບີກະໃສ່ຢູ່ສາມເທື່ອ. ກະຄືນ້ອງບີນະຫາດີໄດ້ຢູ່ມື້ໜຶ່ງສອງມື້ນີ້ ພໍ່ແມ່ພີ່ນ້ອງເນາະ. ກະມາມື້ນີ້ກະເບິ່ງກະຕາມັນຍັງກະຍັງຫຼຸບຢູ່ຫັ້ນນະ ຍັງແບບວ່າຍັງຄືຄົນແບບເພຍໆຢູ່ເນາະ. ແລ້ວກະມາພໍດີ ມື້ນີ້ມາພໍດີ ຢາກເຂົ້າ ບໍ່ມີຫຍັງກິນ ພໍດີຄູດອຍເອົາຂະໜົມມາ ພໍ່ແມ່ພີ່ນ້ອງເນາະ ກະເອົາມາໃຫ້ນ້ອງໆເພິ່ນເນາະ. ນ້ອງໆເພິ່ນກໍ ໂອ້ໂທ້ ແຈກຢາຍ ດີໃຈທີ່ວ່າໄດ້ກິນ ພໍ່ແມ່ພີ່ນ້ອງເອີຍເນາະ. ກະສຳລັບເງິນທີ່ວ່າຄູດອຍເນາະ ຊື້ຂະໜົມມາໃຫ້ກັບນ້ອງໆເພິ່ນໃນມື້ນີ້ເນາະ ກະເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ພໍ່ແມ່ພີ່ນ້ອງເນາະ ຊື່ວ່າ ຄືແມ່ໂຣສ ທີ່ວ່າຢູ່ທາງສະຫະລັດອາເມລິກາ ພໍ່ແມ່ພີ່ນ້ອງເນາະ. ກະເພິ່ນຝາກປະນຳຄູດອຍ ພໍ່ແມ່ພີ່ນ້ອງເນາະ ກະບໍ່ໄດ້ຫຼາຍເນາະ ກະຍິບຍ່ອຍ ກະຄືມາແບບນີ້ກະເອົາມາຝາກມາຕ້ອນໃຫ້ເດັກນ້ອຍເພິ່ນ ໃຫ້ເພິ່ນພໍທີ່ວ່າໄດ້ກິນ ໄດ້ຍິ້ມໄດ້ແຍ້ມ ພໍ່ແມ່ພີ່ນ້ອງເນາະ ມີຄວາມສຸກທີ່ວ່າໄດ້ກິນຂະໜົມແບບນີ້ຫັ້ນນະເນາະ ໂດຍສະເພາະນ້ອງບີ ພໍ່ແມ່ພີ່ນ້ອງເອີຍເນາະ. ກະສຸດທ້າຍນີ້ຄູດອຍກະບໍ່ມີຫຍັງຫຼາຍເນາະ ມີແຕ່ຄຳຂໍອວຍໄຊໃຫ້ພອນເນາະ ກະຄືແມ່ໂຣສທີ່ວ່າຢູ່ທາງສະຫະລັດອາເມລິກາເນາະ ກະຂໍໃຫ້ແມ່ເພິ່ນຈົ່ງມີແຕ່ສຸຂະພາບທີ່ແຂງແຮງເນາະ ຄິດສິ່ງໃດປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາ ຂໍໃຫ້ແມ່ເພິ່ນອາຍຸຍືນຍາວຢູ່ຮອດເປັນ 100 ປີເປັນ 1000 ປີເນາະ ສາທຸ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.